ເອົາ ຂໍທັກທາຍສະບາຍດີເດີ FC ໝົດຄູ່ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວເຊືອງມັນນາຄືເກົ່າພີ່ນ້ອງ. ໄດ້ຊົມວິວຊົມບັນຍາກາດຕາມຖະໜົນຫົນທາງ ທີ່ວ່າຢູ່ເມືອງນອງເດີພີ່ນ້ອງເດີ. ຕອນນີ້ອາກາດກະຊິເລີ່ມໜາວແຮງ. ເອົາ ປິ ນັ່ງ ປິ ປິ ປຸບ. ຮອດລະດູການໜາວແລ້ວເດີພີ່ນ້ອງເດີ. ໜາວແຮງເລີຍ. ປີນີ້ຖືວ່າປີໜາວແຮງກວ່າປີກາຍນີ້ພີ່ນ້ອງ. ອຸນຫະພູມມັນກໍຂຶ້ນສູງ ເລີ່ມໜາວແຕ່ເດືອນ 11 ເລີຍ. ເບິ່ງແຕ່ຄລິບ ປ້າ ນີ້ແຫຼະພີ່ນ້ອງເອີຍ. ໜາວໆກໍບໍ່ມີຫຍັງເນາະ ວຽກ ມີແຕ່ເບິ່ງຄລິບເຂົານີ້ນະ. ປ້າ ເບິ່ງຄລິບກໍເບິ່ງຜູ້ສາວງາມໆນີ້ແຫຼະ. ໜາວໆແບບນີ້ນະ ເໝາະສົມທີ່ວ່າອາກາດໜາວພີ່ນ້ອງ ເພາະວ່າສູ່ຄົນກໍສູ່ບັງໜ້າບັງຕາເດ້ ຫຼິ້ນໂທລະສັບພ້ອມ. ນີ້ແຫຼະພີ່ນ້ອງ ເຫັນວ່າເຂົ້າໃນແບບຢູ່ແຕ່ປ່າຮົກນີ້ ຖືວ່າ ໂອ້ຍ ອຸ່ນໜ້ອຍໜຶ່ງ. ອັນນີ້ແບບຢູ່ມັນແປ້ນກັນລະ ນຳແຄມທາງນີ້ ໂອ້ຍ ເຢັນເນາະ ໜາວເຢັນ. ເບິ່ງນີ້ນະ ໝູ່ຂ້ອຍເດ້ ແມ່ນຮອດໜ້າຕາເດ້. ເອົາ ສູ້ໆ ເປັນແນວໃດກໍຕາມ ແຕ່ວ່າຕ້ອງຮັກສາສຸຂະພາບ. ຍາມນີ້ແບບສ່ວນຫຼາຍແບບຜູ້ເຖົ້າຜູ້ແກ່ເຂົາມັກຕົ້ມນ້ຳຮ້ອນເນາະ. ຕົ້ມນ້ຳຮ້ອນກິນ ໄຄໆແດ່. ດອກນີ້ງາມເດ້ພີ່ນ້ອງເອີຍ ງາມຢູ່ເດ້ນີ້ເດ້. ນີ້ແບບດອກທຳມະຊາດພີ່ນ້ອງ. ເກັບໄວ້ຄວາມລັບ ຝາກຄວາມດີ ທີ່ຊີວິດເປັນຄູ່.